ສະບາຍເດີ ສະບາຍດີ. ມື້ນີ້ຊິພາພີ່ນ້ອງມາເຮັດແຈ່ວເສສວນ, ບາງຄົນກໍຊິເອີ້ນອັນແຈ່ວຮ່ອນເນາະ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ອັນນີ້ກໍຊິແມ່ນອັນເມັດເສສວນເນາະ ຫຼືວ່າອັນໝາກມາດຈີນ, ໃສ່ອັນ 10 ກຳ ຫຼືວ່າສອງບ່ວງແກງເນາະ. ຂ້ອຍຊິແຊ່ນ້ຳປະໄວ້ໃຫ້ມັນນິ້ມໜ້ອຍໜຶ່ງ. ໝາກເຜັດແຫ້ງນີ້ໃສ່ປະມານ 20 ປາຍໜ່ວຍເນາະ, ແຊ່ນ້ຳຄືກັນໃຫ້ມັນນິ້ມນະ. ຜົງໝາລ່ານີ້ຂ້ອຍເຮັດໃຫ້ແລ້ວເດີ, ສູດຜົງໝາລ່ານີ້ໃສ່ 200 ກຳ. ອັນນີ້ກໍຊິແມ່ນອັນເຫຼົ້າຈີນເດີພີ່ນ້ອງ, ເຫຼົ້າຈີນສະເພາະເພິ່ນໃສ່ອາຫານເດີ. ໃສ່ອັນເຄິ່ງກຸບພີ່ນ້ອງ, ກໍປະມານ 125 ມິລລິລິດນີ້ແຫຼະ. ແຊ່ອັນເຫຼົ້າຈີນແບບນີ້ ເວລາເຮົາໄປທອດ ເວລາເຮົາໄປຈຽວຫັ້ນນະ ໝາກເຜັດກັບເຄື່ອງເທດມັນຈຶ່ງບໍ່ໄໝ້ພີ່ນ້ອງ. ມັນຍັງຫອມແຊບຄືເກົ່າ. ແລ້ວກໍຄົນໃຫ້ມັນເຂົ້າທົ່ວເຖິງ. ຮຽບຮ້ອຍ. ອັນນີ້ກໍຊິແມ່ນໝາກເຜັດໃຫຍ່, ໝາກເຜັດອັນບ້ານເຮົາເພິ່ນກໍຊິເອີ້ນໝາກເຜັດອັນນຳໜ້າເຂົ້າປຸ້ນນະພີ່ນ້ອງ, ໂຕທີ່ມັນບໍ່ເຜັດນະ. ຂ້ອຍໃສ່ສີ່ໜ່ວຍ, ຊອຍເປັນຕອນໃຫຍ່ແບບນີ້ ເພາະວ່າເຮົາຊິເອົາໄປປັ່ນ. ອັນນີ້ກໍຊິແມ່ນຂີງເນາະ, ຂີງນີ້ໃສ່ 30 ກຳ, ຊອຍເຮັດເປັນຕອນແບບນີ້ ເອົາໄປປັ່ນມັນຈຶ່ງອັນລະອຽດງ່າຍເນາະ. ແບບນີ້ເຮົາກໍຊິເອົາໄປປັ່ນ, ໃສ່ຂີງລົງໄປ. ກະທຽມນີ້ໃສ່ອັນຫົວໜຶ່ງເດີ, ຫົວໃຫຍ່ຫັ້ນນະ. ໃສ່ໝາກເຜັດລົງໄປ. ບົດປັ່ນຈົນມັນມຸ່ນລະອຽດແບບນີ້. ຂ້ອຍຈະບໍ່ມີນ້ຳມັນງົວນະພີ່ນ້ອງ, ຂ້ອຍເອົານ້ຳມັນອັນເປັດແບບນີ້ ຫຼືວ່າບ້ານເຮົາມັນກະ ບາງທີມັນກະຊິມີຂາຍເນາະ ອັນມັນງົວແບບນີ້ນະພີ່ນ້ອງ. ຂ້ອຍໃສ່ອັນສອງບ່ວງເຕັມໆເລີຍ ປະມານນີ້ ຫຼືວ່າຊິໃສ່ເນີຍກະໃສ່ໄດ້ເນາະ. ຫຼືວ່າຖ້າຫາບໍ່ມີແທ້ໆ ກໍໃສ່ແຕ່ນ້ຳມັນກໍໄດ້. ແລ້ວກໍໃສ່ນ້ຳມັນລົງໄປ, ນ້ຳມັນພືດເດີ, ໃສ່ 500 ມິລລິລິດ. ຕົ້ມໃຫ້ນ້ຳມັນເປັດມັນລະລາຍເບິດ. ແລ້ວກໍຖ້າໃຫ້ນ້ຳມັນມັນຮ້ອນ ແລ້ວເຮົາຈຶ່ງເອົາອັນໝາກເຜັດລົງເນາະ. ໃນເມື່ອນ້ຳມັນມັນຮ້ອນໄດ້ທີ່ແລ້ວ ເຮົາກໍເອົາໝາກເຜັດທີ່ເຮົາບົດເມື່ອກີ້ນີ້ລົງໄປ. ຈຽວໃຫ້ມັນຫອມກ່ອນ. ໃສ່ໄຟກາງເດີພີ່ນ້ອງ. ໃນເມື່ອເຮົາຈຽວມັນໄດ້ເລີ່ມຫອມຂຶ້ນມາແລ້ວ ບາດນີ້ເຮົາກໍຊິໃສ່ອັນຜົງໝາລ່າລົງໄປເນາະ. ໃສ່ຜົງໝາລ່າແລ້ວ ບາດນີ້ກໍໃສ່ອັນຊອດເສສວນລົງໄປ, ໃສ່ສອງບ່ວງແກງ. ຖ້າວ່າເຮົາຊັ່ງເປັນກຳກໍ 120 ກຳເນາະ, ໄດ້ແບບນີ້ພີ່ນ້ອງ. ແລ້ວບາດນີ້ກໍຄົນໃຫ້ອັນຜົງໝາລ່າມັນລະລາຍ. ໂອ້ ຫອມ ຫອມ ຫອມເຫຼົ້າຈີນ. ແລ້ວບາດນີ້ກໍໃສ່ໝາກມາດເນາະ ຫຼືວ່າອັນເມັດເສສວນກັບໝາກເຜັດແຫ້ງທີ່ເຮົາແຊ່ເມື່ອກີ້ລົງໄປ. ຢາດເອົານ້ຳມັນອອກ. ແລ້ວບາດນີ້ກໍເອົາໃສ່ເລີຍ. ໂອ້ຍ ຫອມພີ່ນ້ອງ. ແລ້ວກໍຄົນໄປປະມານນະ 10 ນາທີແຫຼະພີ່ນ້ອງ, ໃສ່ດ້ວຍໄຟກາງເດີ. ອັນນີ້ໄດ້ແລ້ວເດ້, ບາດນີ້ເຮົາກໍປົງໝໍ້ເລີຍ. ບາດນີ້ກໍເອົາຂຶ້ນເລີຍ. ເອົາຂຶ້ນແລ້ວເຮົາກໍຊິມາປຸງລົດຊາດເນາະ. ໃສ່ນ້ຳຕານລົງໄປສີ່ບ່ວງແກງ ຫຼືວ່າ 70 ກຳ. ໃສ່ເກືອລົງໄປສອງບ່ວງແກງ ຫຼືວ່າ 50 ກຳ. ໂອ້ ຫອມຂະໜາດພີ່ນ້ອງ. ແບບນີ້ເຮົາກໍຊິຖອກໃສ່ຖາດແບບນີ້ພີ່ນ້ອງ ແລ້ວເຂົ້າໄວ້ໃນຕູ້ເຢັນເນາະ ຈັບກັນເປັນກ້ອນນະ. ບາດນີ້ເຮົາກໍເອົາຈອງເຄ່ຍໆ ໃຫ້ມັນສະເໝີກັນພີ່ນ້ອງ. ຄວາມເຜັດນີ້ ໂອ້ຍ ສຸດຍອດເລີຍ ເໝາະສຳລັບຄົນທີ່ມັກແບບເຜັດ ແບບມັນເຜັດ ມັນຊາ ມັນຫຶ່ນນະພີ່ນ້ອງ. ແລ້ວກໍຊິຕົບແຕ່ງໂດຍໃບກະຫວານ ແລ້ວກໍອັນອີ່ຫຍັງເກາະ ດາວ ຫຼືວ່າດອກຈັນເນາະ. ນີ້ ແລ້ວບາດນີ້ກໍເອົາເຂົ້າໄວ້ໃນຕູ້ເຢັນເນາະ ໃຫ້ມັນແຂງຕົວ ໃຫ້ມັນອັນຈັບກັນເປັນກ້ອນນະພີ່ນ້ອງ ເພາະວ່າມັນແມ່ນນ້ຳມັນກັບອັນໄຂ່ເນາະ. ດຽວມື້ອື່ນຂ້ອຍຊິຖ່າຍໃຫ້ເບິ່ງອີກເນາະ. ໃນເມື່ອເຮົາອັນເອົາເຂົ້າໃນຕູ້ແຊ່ແຂງໃຫ້ມັນແຂງໜ້ອຍໜຶ່ງນະພີ່ນ້ອງ ແລ້ວບາດນີ້ເຮົາກໍສາມາດຕັດໃຫ້ເປັນຕອນ ແລ້ວກໍໃສ່ຖົງອັນເຮັດຖົງລະຂາບເນາະ. ເຮັດເປັນຕອນແບບນີ້ ແລ້ວກໍເອົາເຂົ້າຖົງເນາະ. ອັດແບບນີ້ມັນຈຶ່ງຄຸ້ມດົນພີ່ນ້ອງ. ນີ້ພີ່ນ້ອງ ອັດໄວ້ດີໆແບບນີ້ ແລ້ວກໍເອົາເຂົ້າໄວ້ໃນຕູ້ເຢັນທຳມະດາກໍໄດ້ ຫຼືວ່າຕູ້ແຊ່ແຂງ ມັນກໍຊິກຸ້ມໄດ້ຫຼາຍເດືອນເນາະ. ລອງໄປເຮັດກິນເບິ່ງເດີ ແຈ່ວເສສວນ ເຮັດກິນເອງພີ່ນ້ອງ ຫອມໆ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ໄດ້ເດີ. ຊຸມ I love ບາຍບາຍ.